ສະບາຍດີທ່ານຜູ້ຊົມ, ມື້ນີ້ເຮົາກະເດີນທາງມາຮອດສະຫວັນນະເຂດແລ້ວເດີ ນີ້ເດີ. ອັນນີ້ຄືບັນຍາກາດຢູ່ແຂວງສະຫວັນນະເຂດນີ້ທ່ານຜູ້ຊົມ. ອັນນີ້ກຳລັງເດີນທາງເຂົ້ານະຄອນໄກສອນ. ນີ້ຕົວເມືອງນະຄອນ, ອັນນີ້ຄືຢູ່ແຖວພະທາດ ແຖວຫົນທາງແວ່ທາດເດີ ນີ້ເດີ. ອັນນີ້ຄືໂຮງຈັກໂຮງງານ ແຖວແວ່ເຂົ້າພະທາດອີງຮັງ ກະຊິບໍລິເວນນີ້ ຫົນທາງແວ່ເຂົ້າ ກະເລີຍຖ່າຍບັນຍາກາດແຄມທາງໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ບັນຍາກາດໃນຍາມເຊົ້າໆນີ້ ເຊົ້າກໍບໍ່ເຊົ້າແລ້ວທ່ານຜູ້ຊົມເອີຍ ປະມານ 10 ໂມງ 11 ໂມງແລ້ວລະ ບັນຍາກາດ ກໍເລີຍຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຮັບຊົມນຳກັນ. ອັນນີ້ຄືຢູ່ສະຫວັນນະເຂດທ່ານຜູ້ຊົມ, ເຮືອນຊານບ້ານແປ້ນ ຢູ່ແຄມສາຍທາງຂອງແຂວງສະຫວັນນະເຂດ. ນີ້ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ, ບໍ່ວ່າພີ່ນ້ອງຢູ່ທາງຝັ່ງໄທເນາະ ທາງມຸກດາຫານ ກໍໃຫ້ໄດ້ຮັບຊົມນຳກັນ ຂອງແຂວງສະຫວັນນະເຂດ ວ່າບັນຍາກາດແຂວງສະຫວັນນະເຂດເປັນແນວໃດ ແລ້ວກະເຮືອນຊານບ້ານແປ້ນ ຫຼືວ່າພີ່ນ້ອງຢູ່ສະຫະລັດອາເມລິກາເນາະ ທີ່ຍັງບໍ່ໄດ້ມາລາວ ກະໄດ້ຮັບຊົມໄດ້ເບິ່ງນຳກັນ ບັນຍາກາດແຄມຂ້າງທາງຂອງແຂວງສະຫວັນນະເຂດ ແຖວຫຼັກ 12 ຂອງແຂວງສະຫວັນນະເຂດ ທາງແວ່ພະທາດອີງຮັງພຸ້ນແຫຼະ ມຸ່ງໜ້າໃສ່ນະຄອນໄກສອນພຸ້ນແຫຼະທ່ານຜູ້ຊົມ. ກໍເລີຍຖ່າຍບັນຍາກາດອ້ອມໆໃຫ້ຮັບຊົມນຳກັນເດີ ວ່າບັນຍາກາດເປັນແນວໃດ ກະຕິດຕາມຮັບຊົມນຳກັນໄປເລື້ອຍໆທ່ານຜູ້ຊົມ. ນີ້ແຫຼະ ໃຫ້ເບິ່ງນຳກັນ, ບາງທີກະປ່ຽນໄປຫຼາຍເດ້ ເຮົາບໍ່ໄດ້ກັບເຮືອນກັບບ້ານກັບຊ່ອງຫຼາຍປີ ກະໄດ້ຮັບຊົມໄດ້ທ່ານຜູ້ຊົມ ວ່າບັນຍາກາດເປັນແນວໃດໃນປັດຈຸບັນນີ້. ສອງຂ້າງທາງຂອງເຮືອນຊານບ້ານແປ້ນ ມັນຄືເກົ່າຄືເດີມຕັ້ງແຕ່ສະໄໝເຮົາຢູ່ບໍ່ ຫຼືວ່າສະໄໝເຮົາຍັງບໍ່ໄດ້ໄປຢູ່ສະຫະລັດອາເມລິກາບໍ່ ຫຼືວ່າພີ່ນ້ອງຢູ່ຝັ່ງລາວກໍເຄີຍມາແລ້ວ ຢູ່ຝັ່ງໄທເຄີຍມາແລ້ວ ກໍມາໄດ້ເຫັນອີກ 10 ປີ ຫຼືວ່າ 4-5 ປີ ວ່າບັນຍາກາດມັນຍັງຄືເກົ່າຄືເດີມບໍ່ ຫຼືວ່າປ່ຽນໄປ ກໍເຮົາກໍຈະໄດ້ເບິ່ງນີ້ ໄດ້ຮັບຊົມນຳກັນທ່ານຜູ້ຊົມ. ອັນນີ້ແຫຼະບັນຍາກາດແຄມຂ້າງທາງເຮືອນຊານບ້ານແປ້ນ. ອັນນີ້ກໍຮອດແລ້ວນີ້ທ່ານຜູ້ຊົມ, ອັນນີ້ຄືເຂດເສດຖະກິດພິເສດ ຫຼືວ່າໂລຈິສຕິກ ທ່ານຜູ້ຊົມ ພາສາອັງກິດວ່າ. ອັນນີ້ກໍຄືບັນຍາກາດເດີ ນີ້ນະ ກຳແພງໄດ໋ນີ້. ອັນນີ້ກໍຄືຫົນທາງເຂົ້າທ່ານຜູ້ຊົມ, ອັນນີ້ຫົນທາງເຂົ້າເຂດພິເສດ ຫຼືວ່າເຂດໂລຈິສຕິກ ຢູ່ຫຼັກ 9 ທ່ານຜູ້ຊົມ. ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນນີ້ ບັນຍາກາດແຄມຂ້າງທາງວ່າເປັນແນວໃດ ກະເບິ່ງນຳກັນເລື້ອຍໆທ່ານຜູ້ຊົມ ວ່າບັນຍາກາດມັນຊິດີປານໃດ ກະເບິ່ງເດີ ເບິ່ງນຳ ຕິດຕາມໄປນຳກັນນີ້ແຫຼະທ່ານຜູ້ຊົມ. ໃຫ້ເບິ່ງນຳ ຖ່າຍເປັນທີ່ລະລຶກພ້ອມກໍວ່າໄດ້ທ່ານຜູ້ຊົມ. ຖ່າຍໃຫ້ທ່ານຜູ້ຊົມທີ່ ອັນນີ້ຄືບໍ່ໄດ້ຕັດຕໍ່ເລີຍເດີທ່ານຜູ້ຊົມ, ຖ່າຍແບບໃດກໍຊິເອົາລົງແບບນັ້ນເລີຍ ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນວ່າມັນຍັງຄືເກົ່າຄືເດີມບໍ່ນະ. ບາງທີກໍຈື່ເດ້ ບາງທີເຮົາແນມເບິ່ງ ໂອ້ ສະຖານີເຮົາເຄີຍເຫັນແລ້ວ ຜ່ານຕາມາ ເຮົາມາແຂວງສະຫວັນນະເຂດເຄີຍເຫັນແລ້ວ ກໍຊິໃຫ້ເບິ່ງຕື່ມອີກໃຫ້ລະອຽດເນາະທ່ານຜູ້ຊົມເນາະ ເພື່ອວ່າຄວາມປ່ຽນແປງມັນອາດຈະປ່ຽນແປງໄປທຸກໆມື້. ກໍເລີຍຖ່າຍໃຫ້ທ່ານຜູ້ຊົມຮັບຊົມນຳກັນ ທາງຊ່ອງນີ້ແຫຼະ ທາງຊ່ອງຢູທູບ ໃຫ້ທ່ານຜູ້ຊົມຕິດຕາມນຳກັນເດີທ່ານຜູ້ຊົມ, ກົດໄລກົດແຊໃຫ້ແດ່ເດີ ຖ້າໄດ້ເບິ່ງແລ້ວກໍ ອັນນີ້ກໍຄືບັນຍາກາດນີ້ແຫຼະ ຈະຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງຫຼາຍບ່ອນຫຼາຍທີ່ເດ້ທ່ານຜູ້ຊົມ ໃຫ້ໄດ້ເຫັນຫຼາຍບ່ອນຫຼາຍທີ່ ສະຖານທີ່ຂອງປະເທດລາວເຮົາຫັ້ນນະ. ຖ້າວ່າບ່ອນໃດບໍ່ເຄີຍໄດ້ເຫັນກໍຊິໄດ້ເຫັນນະ ຖ້າວ່າມີທ່ານຜູ້ຊົມຮັບຊົມຫຼາຍ ກໍຊິຖ່າຍມາບັນຍາກາດແຕ່ລະບ່ອນໃຫ້ພີ່ນ້ອງເຮົາ ບໍ່ວ່າຢູ່ຝັ່ງມຸກດາຫານ ຢູ່ຝັ່ງສະຫະລັດອາເມລິກາ ຫຼືວ່າຝຣັ່ງເສດເນາະ ກໍໄດ້ຮັບຊົມນຳກັນເດີພີ່ນ້ອງເດີ. ອັນນີ້ຄືບັນຍາກາດຢູ່ສະຫວັນນະເຂດເຮົານີ້ແຫຼະ ເພາະວ່າບາງທີເຮົາເຫັນແລ້ວຄິດຮອດບ້ານຄິດຊ່ອງເດ້ ເພາະວ່າເຮົາໄດ້ຈາກບ້ານຈາກຊ່ອງໄປດົນແລ້ວຫັ້ນນະ ເຮົາກໍຈະໄດ້ຮັບຊົມໄດ້ເບິ່ງວ່າບັນຍາກາດມັນປ່ຽນໄປສ່ຳໃດ ເພາະວ່າສະຖານທີ່ເນາະ ມັນກໍນັບມື້ປ່ຽນໄດ໋ ເພາະວ່າເຮົາບໍ່ໄດ້ຢູ່ດົນໆນີ້ ເຮົາກໍແປກຫູແປກຕາໄປຫັ້ນນະທ່ານຜູ້ຊົມ. ອັນນີ້ແຫຼະເຮົາວ່າສະຖານທີ່ມັນກໍປ່ຽນໄປເລື້ອຍໆໄດ໋ ຄົນເຮົາກໍຍັງປ່ຽນໄປເລື້ອຍໆເນາະ ຈາກນ້ອຍກໍເປັນໃຫຍ່ເດ້ ຈາກໃຫຍ່ກໍເລີ່ມເຖົ້ານະທ່ານຜູ້ຊົມ. ອັນນີ້ຄືກັນສະຖານທີ່ກໍ ອັນນີ້ກໍຢູ່ຫຼັກ 7 ເດີທ່ານຜູ້ຊົມເດີ ບັນຍາກາດຢູ່ຫຼັກ 7 ຖ່າຍໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ ວ່າບັນຍາກາດຢູ່ຫຼັກ 7 ເປັນແນວໃດ ກໍຮັບຊົມນຳກັນໄດ້. ເບິ່ງນຳກັນທ່ານຜູ້ຊົມ ແຕ່ລະສະຖານທີ່ຈະໄດ້ຖ່າຍໃຫ້ທ່ານຜູ້ຊົມຮັບຊົມນຳກັນ. ສະຖານທີ່ແບບນີ້ນີ້ຫາຊົມໄດ້ຍາກທ່ານຜູ້ຊົມ. ເຮົາກໍຈະໄດ້ເບິ່ງໃນມື້ນີ້ແຫຼະ ໄດ້ເບິ່ງສະຖານທີ່ ໄດ້ຮັບຊົມບັນຍາກາດຂອງສະຖານທີ່. ອັນນີ້ຢູ່ຂ້າງທາງເລີຍທ່ານຜູ້ຊົມ. ນີ້ຮອດໃຈກາງເມືອງແລ້ວ ອັນນີ້ຢູ່ຫຼັກ 7 ນີ້ທ່ານຜູ້ຊົມນີ້ ຫຼັກ 7 ຂອງແຂວງສະຫວັນນະເຂດເດ້ທ່ານຜູ້ຊົມ. ນີ້ຮອດແລ້ວ ຮອດຈຸດນີ້ແລ້ວໄດ໋ ແຖວວົງວຽນໄດໂນເສົາຫັ້ນແຫຼະທ່ານຜູ້ຊົມ. ຖ້າວ່າຜູ້ໃດເຄີຍມາກໍວົງວຽນໄດໂນເສົາ. ອັນນີ້ເຮົາກໍເຂົ້າວົງວຽນແລ້ວນີ້ ນີ້ນະ ວົງວຽນໄດໂນເສົາທ່ານຜູ້ຊົມ. ກໍໃຫ້ທ່ານຜູ້ຊົມຮັບຊົມນຳກັນເລື້ອຍໆ ໄປເລື້ອຍໆທ່ານຜູ້ຊົມ ວ່າບັນຍາກາດມັນດີສ່ຳໃດ ກໍຕິດຕາມໄປນຳກັນນີ້ແຫຼະ. ອັນນີ້ກໍບັນຍາກາດນີ້ກໍ ໂອ້ຍ ອັນນີ້ເຮົາກໍຈະໄດ້ພຸ້ນໃດ໋ ລົງໄປໃສ່ດ່ານຂົວມິດຕະພາບໄທລາວພຸ້ນນະ. ອັນນີ້ກໍຫົນທາງລົງຂົວມິດຕະພາບໄທລາວເດີທ່ານຜູ້ຊົມເດີ. ຖ້າວ່າບໍ່ຈື່ກໍຈະໄດ້ແນມສັງເກດເບິ່ງນຳກັນ ສະຖານທີ່ຕ່າງໆ ບ່ອນລົງຂົວມິດຕະພາບໄທລາວນີ້ກໍຊິປະມານນີ້ທ່ານຜູ້ຊົມ. ເຮືອນຊານບ້ານແປ້ນຂອງປະຊາຊົນກໍຊິຍັງຄືເກົ່າຄືເດີມ ບາງຄົນກໍຈື່ເນາະ ເຮືອນຍາດຕິພີ່ນ້ອງກໍມີໄດ໋ນີ້ ຢູ່ແຖວຂ້າງທາງນີ້ກໍ ເຮົາກໍຈະໄດ້ເບິ່ງໄດ້ຊົມນຳກັນ ວ່າສະຖານທີ່ມັນເປັນແນວໃດ ກໍຮັບຊົມນຳກັນໄປເລື້ອຍໆທ່ານຜູ້ຊົມ. ບັນຍາກາດກໍດີໆເດ້ມື້ນີ້ນະ ກໍເລີຍຖ່າຍເປັນທີ່ລະລຶກຊະ ຖ່າຍໂພສໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ບັນຍາກາດແບບນີ້ນະ ໂອ້ຍ ຫາຊົມໄດ້ຍາກທ່ານຜູ້ຊົມ. ຕິດຕາມຕິດຊົມນຳກັນໄປເລື້ອຍໆເດີທ່ານຜູ້ຊົມ. ເຮົາກໍຫຼຽວເບິ່ງໃນຂ້າງທາງພ້ອມ ບາງທີຄິດຮອດບ້ານຄິດຮອດຊ່ອງໄດ໋ ຈາກໄປຫຼາຍຜ່າຫຼາຍປີແລ້ວ ມາເບິ່ງຄືນ ໂອ້ ບ້ານເຮົາປ່ຽນໄປຫຼາຍຫາ ໄດ້ເບິ່ງຄລິບນະ ຮັບຊົມຄລິບແລ້ວກໍຄິດຮອດບ້ານນະ. ບາງຄົນກໍ ໂອ້ ບາງທີໄປເຮັດວຽກເຮັດງານເນາະ ຫຼາຍຜ່າຫຼາຍປີຍັງບໍ່ໄດ້ກັບປະເທດ ມາເບິ່ງຄລິບນີ້ ໂອ້ ຄິດຮອດໄດ໋. ຢ່າງໜ້ອຍເຮົາກໍໄດ້ເຫັນເດ້ ເຖິງຈະບໍ່ໄດ້ມາກໍໄດ້ເຫັນ. ອັນນີ້ບັນຍາກາດທີ່ເຮົາຈະໄດ້ຮັບຊົມຄລິບຂອງເຮົານີ້ ຄລິບວິດີໂອຫຍັງຕ່າງໆ ທີ່ເຮົາຜູ້ຖ່າຍກໍຈະຖ່າຍໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ອັນນີ້ຄືບັນຍາກາດດີໆນີ້ທ່ານຜູ້ຊົມ ທີ່ເຮົາຈະໄດ້ຮັບຊົມນຳກັນເນາະທ່ານຜູ້ຊົມ. ເອົາເບິ່ງນຳກັນເລີຍນີ້ທ່ານຜູ້ຊົມ ຂ້າງທາງ ອັນນີ້ກໍຫົນທາງລົງພຸ້ນແຫຼະ ຄືເວົ້າຫັ້ນແຫຼະທ່ານຜູ້ຊົມ ຫົນທາງລົງຂົວມິດຕະພາບເນາະ ຂົວມິດຕະພາບໄທລາວ ສະຫວັນມຸກດາຫານທ່ານຜູ້ຊົມ. ນີ້ບັນຍາກາດກໍດີໆເດ້ ນີ້ບັນຍາກາດທີ່ເຮົາໄດ້ຮັບຊົມກັນໃນຂະນະນີ້. ນີ້ ອັນນີ້ກໍດ່ານເດີທ່ານຜູ້ຊົມເດີ ນີ້ຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນ. ຖ້າວ່າບໍ່ໄດ້ມາຫຼາຍຜ່າຫຼາຍປີກໍຊົງຊິແປກຫູແປກຕາເດ້ ເພາະວ່າຕອນເຮົາໄປກໍຍັງບໍ່ມີຫັ້ນນະ ເພາະວ່າໂຕນີ້ມັນກໍແລ້ວກໍຍັງບໍ່ດົນເນາະ 10 ປາຍກວ່າປີໜຶ່ງທ່ານຜູ້ຊົມ. ແຕ່ມາມື້ນີ້ມັນປ່ຽນໄປຫຼາຍ ຖ້າວ່າເຮົາກັບມາປະເທດກໍ ໂອ້ ຫຼົງບາງຄົນນະ ບໍ່ຈື່ຮອດເຮືອນຮອດຊານ ເພາະວ່າໄປຫຼາຍຜ່າຫຼາຍປີ. ແຕ່ມາຄູ່ມື້ນີ້ມັນກໍປ່ຽນຫຼາຍຢ່າງ ບໍ່ວ່າຖະໜົນຫົນທາງ ສະຖານທີ່ຕ່າງໆ ປ່ຽນຫຼາຍ ກໍເລີຍໃຫ້ທ່ານຜູ້ຊົມເບິ່ງນຳກັນ. ນີ້ ອ້ອມໆ ເຫັນບໍ່ ມາສົ່ງຄົນເດ້ນີ້ ເຂົາມາສົ່ງຄົນ ແລ້ວກໍກັບເຂົ້າພຸ້ນແຫຼະ ກັບເຂົ້າສູ່ຄິວລົດເມພຸ້ນແຫຼະທ່ານຜູ້ຊົມ ຫຼືວ່າຕະຫຼາດໃຫຍ່ພຸ້ນໃດ໋. ບັດນີ້ເຂົາມາສົ່ງຄົນກີ້ນີ້ ສົ່ງຄົນຂ້າມໄປມຸກດາຫານ ກໍເລີຍມານີ້ກໍ ໂອ້ຍ ນີ້ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງສອງຂ້າງທາງເລີຍທ່ານຜູ້ຊົມ. ເມື່ອກີ້ນີ້ຂາມາ ມື້ນີ້ຂາກັບໄປບັດນີ້ ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ຫາຍາກທ່ານຜູ້ຊົມແບບນີ້ນະ ທີ່ທ່ານຜູ້ຊົມຈະໄດ້ຮັບຊົມທັງໄປແລະທັງກັບຂອງດ່ານນີ້. ອັນນີ້ກະທົ່ງໄຮ່ທົ່ງນາປະຊາຊົນໃນຕໍ່ໜ້ານີ້ທ່ານຜູ້ຊົມ. ນີ້ເປັນທົ່ງໄຮ່ທົ່ງນາ ຫົນທາງນີ້ເຂົາກໍຕັດທົ່ງໄຮ່ທົ່ງນາຂອງປະຊາຊົນມາເລີຍໄດ໋ນີ້ ເພື່ອຈະເຮັດຫົນທາງຂ້າມ ຫຼືວ່າສະພານ ຫຼືວ່າຂົວນີ້ເນາະ. ກະຊິປະມານນີ້ ເຮົາກໍເບິ່ງວິວເລີຍນີ້ ຝົນກໍກຳລັງຕົກຍິບໆແດ່ໜ້ອຍໜຶ່ງແລ້ວ ເພາະວ່າມັນຮອດຍາມຝົນແລ້ວທ່ານຜູ້ຊົມ. ກໍເລີຍຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນເລີຍນີ້ ສອງຂ້າງທາງ ບັນຍາກາດກໍຄັກໆທ່ານຜູ້ຊົມ ເຢັນພ້ອມມື້ນີ້ນະ ບໍ່ຮ້ອນປານໃດ. ກໍໃຫ້ທ່ານຜູ້ຊົມເບິ່ງນຳກັນ ສະຫຼັບຮັບຊົມນຳກັນເລີຍໆທ່ານຜູ້ຊົມ. ບັນຍາກາດກໍດີໆທ່ານຜູ້ຊົມເອີຍ. ນີ້ແຫຼະຖະໜົນຫົນທາງ ທີ່ເຮົາໄດ້ທ່ຽວໄດ້ຊົມນະ. ໃຫ້ທ່ານຜູ້ຊົມຮັບຊົມນຳກັນຕະຫຼອດທາງເດີທ່ານຜູ້ຊົມເດີ. ໃຫ້ເບິ່ງນຳກັນເລີຍທ່ານຜູ້ຊົມ ວ່າຖະໜົນຫົນທາງມັນປ່ຽນໄປສ່ຳໃດນີ້. ເອົາ ຕິດຕາມນຳກັນເລີຍ ໃຫ້ທ່ານຜູ້ຊົມເບິ່ງນຳກັນ. ອັນນີ້ກໍບັນຍາກາດແຄມຂ້າງທາງທ່ານຜູ້ຊົມ. ອັນນີ້ເຮົາກໍຈະລ້ຽວເຂົ້າໄປຕະຫຼາດໃຫຍ່ ຫຼືວ່າຕະຫຼາດສິງກະໂປ ແຂວງສະຫວັນນະເຂດທ່ານຜູ້ຊົມ. ນີ້ແຫຼະບັນຍາກາດກໍ ໂອ້ຍ ອັນນີ້ໃຈກາງເມືອງແລ້ວເດ້ທ່ານຜູ້ຊົມ ຫຼືວ່າ 11 ແຍກເຂົາເອີ້ນນະ ແຕ່ເມື່ອກ່ອນນະ. ແຕ່ມາເຖິງປັດຈຸບັນນີ້ກໍ ໂອ້ ງາມຫຼາຍທ່ານຜູ້ຊົມ. ເຮືອນຊານບ້ານແປງກໍງາມ ວ່າງ່າຍຈົບງາມຫຼາຍ ມີແຕ່ບູລະນະໃໝ່. ແຕ່ເມື່ອກ່ອນກໍອາຄານບ້ານແປງກໍຍັງບໍ່ຫຼາຍປານນີ້ ແຕ່ມາເຖິງປັດຈຸບັນນີ້ ໂອ້ຍ ງາມຫຼາຍທ່ານຜູ້ຊົມເອີຍ. ມາທ່ຽວມາຊົມເດີ ຖ້າວ່າຢູ່ຕ່າງປະເທດກໍເນາະ ຍັງບໍ່ມາກໍມາທ່ຽວມາຊົມປະເທດລາວຂອງເຮົາໄດ້. ຄູ່ມື້ນີ້ມັນກໍປ່ຽນໄປຫຼາຍໃດ໋ ເຮືອນຊານບ້ານແປ້ນ ຫຼືວ່າສະຖານທີ່ຕ່າງໆກໍປ່ຽນຫຼາຍແລ້ວ. ພາກັນມາຢ້ຽມມາຢາມບ້ານເກີດເມືອງນອນເດີທ່ານຜູ້ຊົມເດີ. ບໍ່ວ່າຍາດຕິພີ່ນ້ອງຢູ່ຝຣັ່ງເສດບໍ ຢູ່ສະຫະລັດອາເມລິກາ ຫຼືວ່າຢູ່ຝັ່ງໄທ ຢູ່ແຖວມຸກດາຮອກດາຫານ ຫຼືວ່າຢູ່ໃສກະແລ້ວແຕ່ເນາະ. ມີເວລາກະມາທ່ຽວມາຊົມກັນໄດ້ ເພາະວ່າສະຖານທີ່ຕ່າງໆຢູ່ລາວເຮົາກໍມີຫຼາຍ ແຫຼ່ງທ່ອງທ່ຽວກະມາທ່ຽວມາຊົມກັນໄດ້ທ່ານຜູ້ຊົມ. ຫາຊົມໄດ້ຍາກໃດ໋ ສະຖານທີ່ຕ່າງໆກໍຍັງຫຼາຍຢູ່ລາວເຮົາກະ ຍັງ ເວົ້າງ່າຍວ່າຍັງຄົງໄວ້ດັ່ງເດີມຫຼາຍ. ເຮົາຍັງມາທ່ຽວມາຊົມ ມາບ່ອນຄາຍ ສະຖານທີ່ຕ່າງໆຢູ່ລາວກໍມາທ່ຽວມາຊົມກັນໄດ້. ອັນນີ້ກໍຮອດຕະຫຼາດແລ້ວທ່ານຜູ້ຊົມນີ້ ຕະຫຼາດໃຫຍ່ ຫຼືວ່າຕະຫຼາດສິງກະໂປຫັ້ນນະ. ແຕ່ເມື່ອກ່ອນເຮົາເອີ້ນວ່າຕະຫຼາດສິງກະໂປ ສິງກະໂປນີ້ແຫຼະນີ້ ນີ້ທ່ານຜູ້ຊົມ ເຫັນບໍ່ ບັນຍາກາດນີ້ຄັກຫຼາຍເດ້ທ່ານຜູ້ຊົມ. ມາທ່ຽວມາຊົມກັນໄດ້ທ່ານຜູ້ຊົມ. ບັນຍາກາດແບບນີ້ຫາທ່ຽວຫາຊົມໄດ້ຍາກ. ມາເດີທ່ານຜູ້ຊົມເດີ ມາທ່ຽວມາຊົມກັນໄດ້. ບັນຍາກາດແບບນີ້ຫາຍາກທ່ຽວຊົມ. ມ່ນ້ຳທີ່ເຮົາເຫັນຢູ່ໃນຂະນະນີ້ກໍຄືແມ່ນ້ຳຂອງເດີທ່ານຜູ້ຊົມ. ນີ້ ຖ່າຍແມ່ນ້ຳຂອງໃຫ້ເບິ່ງນີ້ທ່ານຜູ້ຊົມ. ນີ້ນ້ຳຂອງເດີທ່ານຜູ້ຊົມເດີ. ອັນນີ້ເຫັນບໍ່? ຢູ່ຝັ່ງພຸ້ນກໍມຸກດາຫານທ່ານຜູ້ຊົມ, ຝັ່ງໄທ. ຢູ່ຝັ່ງນີ້ກໍຝັ່ງລາວທ່ານຜູ້ຊົມ. ບັນຍາກາດກໍດີໆເດ້ ເຫັນບໍ່? ຖ່າຍບັນຍາກາດໃຫ້ແຄມຂອງໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເລີຍທ່ານຜູ້ຊົມ. ຖ້າວ່າຜູ້ໃດຍັງບໍ່ຮູ້ຫັ້ນນະ ຢູ່ວ່າຍາດຕິພີ່ນ້ອງເນາະ ຍັງບໍ່ຮູ້ ຢູ່ຝຣັ່ງເສດບໍ່ ຢູ່ອາເມລິກາບໍ່ເນາະ ຍັງບໍ່ຮູ້ນະ. ອັນນີ້ຄືນ້ຳຂອງທ່ານຜູ້ຊົມ ຫຼືວ່າພີ່ນ້ອງຢູ່ຝັ່ງມຸກດາຫານ ຫຼືວ່າຢູ່ຝັ່ງໄທເນາະ ຫຼືວ່າພີ່ນ້ອງອີສານຂອງເຮົາຫັ້ນແຫຼະ. ອັນນີ້ຄືຝັ່ງຂອງເດີພີ່ນ້ອງເດີ. ຖ້າວ່າມີເວລາກະມາທ່ຽວມາຊົມຢູ່ຝັ່ງລາວໄດ້ທ່ານຜູ້ຊົມ ບ້ານພີ່ເມືອງນ້ອງຂອງພວກເຮົາ. ກໍຂໍຂອບອົກຂອບໃຈເດີທີ່ຕິດຕາມຮັບຊົມຄລິບນີ້ ກໍຂໍຂອບໃຈ. ໂຈະໄວ້ເທົ່ານີ້ກ່ອນທ່ານຜູ້ຊົມ. ຂໍຂອບໃຈ.